ວັນທີ 16 ທັນວາ 2025 ທ່ານນາງ ສີພະຈັນ ນັນທະວົງສາ ຮອງປະທານສູນກາງແນວລາວສ້າງຊາດ ຄະນະຊີ້ນຳລະດັບຊາດການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດ ຄັ້ງທີ 5 ປີ 2025 ໄດ້ລົງເຄື່ອນໄຫວຊຸກຍູ້ຕິດຕາມວຽກງານການເດີນສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດ ຄັ້ງທີ 5 ປີ 2025 ຢູ່ແຂວງສາລະວັນ ໂດຍໃຫ້ການຕ້ອນຮັບຂອງທ່ານປະລິນຍາເອກ ດາວວົງ ພອນແກ້ວ ເລຂາພັກແຂວງ ແຂວງສາລະວັນ, ມີຄະນະຊີ້ນຳການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດ ຄັ້ງທີ 5 ປີ 2025 ຂັ້ນແຂວງ, ຄະນະພະແນກການເງິນແຂວງ, ຮອງຫົວໜ້າກົມສະຖິຕິເສດຖະກິດ ແລະ ສັງຄົມ ສູນສະຖິຕິແຫ່ງຊາດ, ຫົວໜ້າຫ້ອງການສຳຫຼວດຂັ້ນເມືອງ, ນັກກວດກາຂັ້ນແຂວງ, ຂັ້ນເມືອງ ພ້ອມດ້ວຍຄະນະເຂົ້າຮ່ວມ. ກ່ອນວາລະດຳເນີນກອງປະຊຸມ, ທ່ານນາງ ສີພະຈັນ ນັນທະວົງສາ ພ້ອມດ້ວຍຄະນະ ໄດ້ເຂົ້າພົບປະຢ້ຽມຢາມ ພົບປະກັບທ່ານປະລິນຍາເອກ ດາວວົງ ພອນແກ້ວ ເລຂາພັກແຂວງ ແຂວງສາລະວັນ. ຫຼັງຈາກນັ້ນໄດ້ສືບຕໍ່ກອງປະຊຸມ ພ້ອມທັງໄດ້ຮັບຟັງການປະກອບຄຳຄິດຄຳເຫັນ ການລາຍງານການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດ ຄັ້ງທີ 5 ປີ 2025 ຢູ່ແຂວງສາລະວັນ ຈາກທ່ານ ຄຳກິ່ງ ແກ້ວສຸພັນ ຮອງຫົວໜ້າພະແນກການເງິນແຂວງສາລະວັນ. ຫົວໜ້າຫ້ອງການສຳຫຼວດຂັ້ນແຂວງໄດ້ລາຍງານໂດຍສັງເຂບ ກ່ຽວກັບສະພາບການຈັດຕັ້ງປະຕິບັດ ການເກັບກຳຂໍ້ມູນພາກສະໜາມການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດ ຄັ້ງທີ 5 ປີ 2025. ພ້ອມນີ້ໃນກອງປະຊຸມໄດ້ຮັບຟັງການປະກອບຄຳຄິດຄຳເຫັນຈາກທ່ານ ວິໄລສຸກ ສີສຸລາດ ຮອງຫົວໜ້າກົມສະຖິຕິເສດຖະກິດ ແລະ ສັງຄົມ ສູນສະຖິຕິແຫ່ງຊາດ ກ່ຽວກັບວຽກງານການສຳຫຼວດ, ຂໍ້ສະດວກ, ຂໍ້ຫຍຸ້ງຍາກ, ການສະເໜີບັນຫາຕ່າງໆ ແລະ ບັນດາຂະແໜງການກ່ຽວຂ້ອງຢູ່ແຂວງສາລະວັນຢ່າງກົງໄປກົງມານຳອີກດ້ວຍ. ໂອກາດນີ້ ທ່ານນາງ ສີພະຈັນ ນັນທະວົງສາ ຮອງປະທານສູນກາງແນວລາວສ້າງຊາດ ຄະນະຊີ້ນຳລະດັບຊາດສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດ ຄັ້ງທີ 5 ປີ 2025 ໄດ້ມີຄຳເຫັນຊີ້ນຳກ່ຽວກັບການລົງຊຸກຍູ້ ແລະ ຕິດຕາມວຽກງານການເດີນສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດ ຄັ້ງທີ 5 ປີ 2025 ຢູ່ແຂວງສາລະວັນ, ເຊິ່ງເຫັນໄດ້ຜົນສຳເລັດຂອງການເກັບກຳຂໍ້ມູນພາກສະໜາມຢູ່ແຂວງສາລະວັນ ໄດ້ສຳເລັດການເກັບກຳຂໍ້ມູນຕົວຈິງພາກສະໜາມ, ເຊິ່ງການສຳຫຼວດຄັ້ງນີ້ເປັນການສຳຫຼວດທີ່ໃຫຍ່, ເຊິ່ງຕ້ອງໄດ້ເກັບກຳຂໍ້ມູນຂອງທຸກໆຄົວເຮືອນຢ່າງລະອຽດ. ສຳລັບແຂວງສາລະວັນເປັນເຂດທີ່ມີເນື້ອທີ່ກວ້າງ, ຕ້ອງໄດ້ສູ້ຊົນຈັດຕັ້ງປະຕິບັດໃຫ້ປະສົບຜົນສຳເລັດຕາມກຳນົດເວລາ, ພ້ອມທັງຮັບປະກັນທາງດ້ານຄຸນນະພາບໃຫ້ມີປະສິດທິພາບ ແລະ ປະສິດທິຜົນສູງ. ພ້ອມນີ້ຍັງໄດ້ເນັ້ນໃຫ້ຄະນະນຳທຸກຂັ້ນທີ່ລົງຊຸກຍູ້ຕິດຕາມ ໃຫ້ການສະໜັບສະໜູນທາງດ້ານວິຊາການ ແລະ ອື່ນໆທີ່ຈຳເປັນ. ສິ່ງສຳຄັນທີ່ສຸດ, ນັກກວດກາຂັ້ນແຂວງ, ຂັ້ນເມືອງ ເປັນເຈົ້າການເຮັດໜ້າທີ່ໃນການເກັບກຳຂໍ້ມູນຖືກຕ້ອງຕາມຫຼັກການ, ເອົາໃຈໃສ່ສົມທົບກັບຫ້ອງການສຳຫຼວດຂັ້ນສູນກາງ ແລະ ປະຕິບັດລະບອບການລາຍງານໃຫ້ເປັນລະບົບ ແລະ ຕໍ່ເນື່ອງ.